ບ້ານສວນນະບໍ? ບ້ານສວນ. ໂອ້ ນອນຄັກເນາະ. ບ້ານແວລ ແວລລະມັນນະ ແວລສະແຣ ແວລສະແຣ. ຢູ່ນີ້ຫັ້ນເຂົາເຈົ້າໃຊ້ເງິນດົງເນາະ ເງິນດົງ ເຮົາໃຊ້ເງິນດົງ. ໂອ້ ອັນນີ້ ອ້າວ ກະທິງແດງໄທເດ້ນີ້. ເອົາ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄົນສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຕີມຄົນດອຍເນາະພີ່ນ້ອງເນາະ. ກະສຳລັບ EP ນີ້ ກະເບົາເຕີມຢາກໄປເລາະເບິ່ງຊົນນະບົດທີ່ຕິດກັບຊາຍແດນລາວຫວຽດນາມນະທຸກຄົນ. ແຕ່ວ່າກ່ອນທີ່ພີ່ນ້ອງຮັບຊົມຄລິບວິດີໂອນີ້ ກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມເປັນກຳລັງໃຈແດ່ເດີ. ເອົາ ໄປຕິດຕາມນຳກັນເລີຍ. ໝູ່ບ້ານນີ້ກໍຈະເປັນໝູ່ບ້ານອາເມິນນະທຸກຄົນ, ແຕ່ວ່າຕາມທີ່ພາສາຂອງຄົນທ້ອງຖິ່ນນີ້ເອີ້ນວ່າບ້ານແຕຣນະ, ແຕ່ວ່າຖ້າເຂົາຂຽນຢູ່ໃນປ້າຍໝູ່ບ້ານນີ້ ເຂົາເຈົ້າຂຽນວ່າບ້ານອາເມິນ. ແທ້ຈິງກະອັນນີ້ກະເປັນບ້ານແຕຣນະທຸກຄົນ, ແລ້ວກະອາເມິນມັນຢູ່ຟາກເບື້ອງນັ້ນນະ. ແຕ່ວ່າເນື່ອງຈາກວ່າບ້ານອາເມິນກັບໝູ່ບ້ານນີ້ມັນຕິດກັນ ກໍເລີຍເຂົາເຈົ້າໃສ່ອາເມິນເລີຍນະ. ແຕ່ວ່າໃນບ້ານກະດຽວກັນ ແຕ່ວ່າກຸ່ມບ້ານນີ້ຕ່າງກັນເດ້. ອັນນີ້ຈະເປັນກຸ່ມບ້ານແຕຣ ແຊຣ ຫຼືວ່າແຕຣນະ. ເຂົາເຈົ້າຕັ້ງເຮືອນກະຕັ້ງຕາມສາຍທາງໄປພຸ້ນ. ອັນນີ້ເສັ້ນທາງອັນນີ້ໄປພຸ້ນກໍຈະແມ່ນອອກຫວຽດນາມ, ແຕ່ນີ້ໄປຫາຫວຽດນາມກໍປະມານ 5 ຫຼັກເຖິງຈະຮອດນະ. ອັນນີ້ກໍເປັນໝູ່ບ້ານໃກ້ຊາຍແດນຫວຽດນາມ. ເວລາອັນມີວຽກມີງານ ຫຼືວ່າມີ ເຂົາເຈົ້າຈ່າຍເຄື່ອງທາງປະເທດຫວຽດນາມນີ້ ກະສ່ວນຫຼາຍກະໝູ່ບ້ານນີ້ກະມີເຄື່ອງເລັກໆນ້ອຍໆ ເຂົາເຈົ້າກະໄດ້ຮັບຄືກັນໄດ໋ ເພາະວ່າມັນຕິດກັບຊາຍແດນເດ້. ການດຳເນີນຊີວິດຂອງເຂົາເຈົ້າມັນ ເຂົາເຈົ້າລຽນແບບຊາວບ້ານ ຫຼືວ່າຊົນນະບົດຫວຽດນາມນະ ແລະ ພາສາກໍຈະເປັນພາສາກະໂດ ຫຼືວ່າມັນກະໂດ ແຕ່ວ່າມັນບໍ່ເທົ່າກັບ ມັນບໍ່ຄືກັບກະໂດຂອງເບົາເຕີມນະ ກະໂດ ແຕ່ວ່າເຂົ້າໃຈກັນຢູ່. ບ້ານສວນ ບ້ານສວນ. ໂອ້ ປະແລະເຈົ້າ. ໂອ້ ປະແລະເຈົ້າ. ແຕ່ມາມົວອີອັນປໍ ຣຶປົງ. ໂອ້ ຣຶປົງ. ເຫັນບໍ່ທຸກຄົນ ຣຶປົງນີ້ ຖ້າເປັນພາສາຂອງເບົາເຕີມເອີ້ນວ່າຣຶກປົງ ເຂົາເຈົ້າວ່າຣຶປົງ ແຕ່ວ່າເບົາເຕີມນີ້ຣຶກກະລອງນະ ແຕ່ວ່າເວົ້າເຂົ້າໃຈກັນນະ ເປັນພາສາ ເປັນເຜົ່າກະໂດນີ້ແຫຼະທຸກຄົນ ແຕ່ວ່າກະໂດໃຕ້ ກະໂດກາງ ກະໂດເໜືອແບບນັ້ນນະ. ມີບາງຄຳມັນແຕກຕ່າງກັນ ມີບາງຄຳກໍຄ້າຍຄືກັນນະ. ບັນຍາກາດໃນມື້ນີ້ກໍຈະເປັນບັນຍາກາດຕອນແລງປະມານ 3 ໂມງ 4 ໂມງນະ. ກະເໝາະທີ່ເຮົາໄດ້ເຫັນຊາວບ້ານກຳລັງກັບແຕ່ໄຮ່ແຕ່ສວນ ບາງຄົນກໍກັບແຕ່ຫຼົກມັນນະທຸກຄົນ ບາງຄົນກໍກັບແຕ່ທາງໄຮ່ທາງສວນ ເພາະວ່າຊ່ວງນີ້ກໍຮອດລະດູທີ່ຊາວບ້ານເພິ່ນຖາງໄຮ່ຖາງສວນເພື່ອປູກເຂົ້າຢາກກິນປີໜ້ານະ. ບ້ານສວນນະບໍ? ບ້ານສວນ. ໂອ້ ນອນຄັກເນາະ. ບ້ານແວລ ແວລລະມັນນະ ແວລສະແຣ ແວລສະແຣ. ມາກໍໂຮມຕັງກີບະກິງເງຈຸງເງຕາຣານຕະປາຍກະບະອາເມິນກິມາ ບ້ານອາເມິນ ບ້ານອາເມິນ ບ້ານກະບ້ານອາເມິນ ແວລ ແວລສະແຣ ມາບ້ານ ມາບ້ານອາເມິນ. ໂອ້ ນາຍບ້ານກິເຄທັນນາຍບ້ານຕະອາເມິນກິເຕີ ມາໝູ່ບ້ານ ໂອ້ ແວລ ແວລສະແຣ ແວລສະແຣ ແວລອາເມິນ ແວລອາເມິນ ບ້ານອາເມິນ. ທັນຍາອາເມິນ ອາເມິນກິຕຸກີ ທັນຍາໄງ ໄງຕາຣານຕະໝູ່ບະທັນຍາລິໂດໂຮຍກັງລາວເລີຍ ອາເມິນແຍະ ທັນຍາອາເມິນແຍະ ບ້ານອາເມິນແຍະ. ແຕ່ບ້ານກຸ່ມແຕຣນີ້ ປະມານເສຄອບຄົວປະມານ ປະມານ ກຸ່ມແວລແຕຣນະ ສັງນະ ສະແຣ ແວລສະແຣ ບ້ານສວນ ຈິດເດ ຄອບຄົວປະມານຄື ບໍ່ຈິດຄອບຄົວ. ອາເມິນ ອາເມິນກໍອາລິມາເມິນ ງາຍເຄິ່ງ ງາຍບົນ ປະມານ ງາຍເຄິ່ງ ງາຍບົນ 20 ບາດຈິດ ປະມານວ່າຄື ຕົງຈຸງລະກອງ 40 ເຕະ ຕະກອນຈະດິງ 40 ຕະກອນຈະດິງ ຍາວາເມິນ ຍາວາສະແຣ ໝູ່ບ້ານເນາະ 40 ຕະກອນ ວ່າແຕຣວ່າມັນໝູ່ບ້ານເນາະ ບ້ານມັນ ແຕ່ວ່າແຕ່ເມິນກິລະ ມາດະແຕຣເນາະ ລະວິດຈິງໃນບ້ານ ວິນໃນບ້ານແຕຣ ໃນບ້ານ ເນົາເກີດໃນບ້ານແຕຣ ວິໄງເກີດ ມາວິ ແຕ່ເມິນກິລະວິ ແຕຣເນາະ ລະວິ ທັງຍາຕະໝູ່ເນີຍເລີຍ. ເອົາທຸກຄົນ ບ້ານ ຫ້າງອັນນະ ອັນກີ ຫົວໜ້າ ເອົາ ໃຜ ແຕ່ແວລມາແຕ່ຫົວໜ້າ ແວລະເມິນ ແວລະດອຫົວໜ້າ ແວລະເມິນ ຄົນລາວ ຊາວຄົນລາວ. ເຂົ້າໃຈ ເຂົ້າໃຈແລ້ວ. ເອົາທຸກຄົນ ເບິ່ງເຂົາເຈົ້າກັບມາແຕ່ໄຮ່ແລ້ວນີ້ ກັບມາແຕ່ຫຼົກມັນເນາະ. ຫຼົກແລ້ວລະບໍ່ມັນ? ຫຼົກແລ້ວ ໄດ້ແລ້ວ ໄດ້ຂາຍແລ້ວບໍ່ ຫຼືວ່າຍັງ? ກຳລັງຫຼົກແລ້ວເນາະ. ເອົາ ນີ້ຊາວບ້ານກຳລັງກັບແຕ່ຫຼົກມັນໄດ໋. ກະປະມານຈັກໂຕນລະໄດ້ມັນປີນີ້? ໂອ້ ປະມານ 5 ໂຕນ 5 ໂຕນ. ໂອ້ ເຂົາເຈົ້າຂາຍອັນໂລເທົ່າໃດເຂົາເຈົ້າຊື້? ໂລລະ 1,700. ເອີ 1,500. ໂອ້ ຂຶ້ນແລ້ວເນາະ. ແຕ່ກີ້ອັນບ່າວເຕີມຂາຍນີ້ 1,100 ນະທຸກຄົນ 1,100 ເງິນດົງໄດ໋ ແຕ່ວ່າດຽວນີ້ຂຶ້ນແລ້ວ 1,500. ໂອ້ ຫ້າໂຕນີ້ກໍໄດ້ແລ້ວປະມານ 7 ລ້ານເນາະ. 7 ລ້ານເງິນດົງ. ຢູ່ນີ້ຫັ້ນເຂົາເຈົ້າໃຊ້ເງິນດົງເນາະ. ເງິນດົງ ເຂົາໃຊ້ເງິນດົງ. ເງິນກີບເຂົາເຈົ້າໃຊ້ຢູ່ບໍ່? ກໍໃຊ້ຢູ່ ແຕ່ວ່າສ່ວນຫຼາຍເຂົາໃຊ້ ສະແດງວ່າເຂົາເຈົ້າໃຊ້ສອງຕະກຸນເນາະ. ແມ່ນ. ເປັນເງິນດົງກັບເງິນກີບເດ້ ຢູ່ໃນເຂດນີ້ນະທຸກຄົນ. ຖ້າຜູ້ໃດມີເງິນກີບກໍເຂົາບໍ່ປະຕິເສດ ມີເງິນດົງກໍເຂົາບໍ່ປະຕິເສດນະ ເອົາໝົດ ຢູ່ໝູ່ບ້ານທີ່ຕິດຊາຍແດນນີ້ນະ. ແຕ່ວ່າດຽວນີ້ກະຊາວບ້ານກຳລັງກັບແຕ່ໄຮ່ໄດ໋ ບາງຄົນກໍກັບແຕ່ທາງໄຮ່ທາງສວນ ບາງຄົນກໍກັບແຕ່ຫຼົກມັນ. ດຽວນີ້ມັນລາຄາເລີ່ມຂຶ້ນແລ້ວທຸກຄົນ ລາຄາ 7,000 ແລະ 1,700 ນະ. ໝູ່ບ້ານນີ້ກໍຈະເປັນໝູ່ບ້ານແຊ ໝູ່ບ້ານແຊນີ້ກໍປະມານ 10 ຄອບຄົວ ແຕ່ວ່າດຽວນີ້ລວມກັບບ້ານອາເມັງ ຖ້າເຂົາເຈົ້າຂຽນຢູ່ໃນປ້າຍຕາມທາງນີ້ ເຂົາເຈົ້າເອີ້ນວ່າບ້ານອາເມັງໝົດນະທຸກຄົນ. ແຕ່ວ່າແທ້ຈິງນີ້ກຸ່ມບ້ານແຕ ກຸ່ມບ້ານແຕກໍແມ່ນຕັ້ງຕາມສາຍທາງໄປພຸ້ນນະ. ນີ້ກໍກຸ່ມໜຶ່ງ ພາກເບື້ອງນັ້ນກໍກຸ່ມໜຶ່ງນະ. ໂອ້ ເອົາ ໂອ້ ເຕັມຕາລາງເຮືອນເລີຍ ເຂົາເຈົ້າໄດ້ລຽນໄມ້ປະນະ ເພື່ອຈະເຮັດເຮືອນໃໝ່ໄດ໋ນີ້. ໂອ້ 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 ນີ້ ໂອ້ ອັນນີ້ອາຊີບຂອງຜູ້ຍິງ ບໍ່ວ່າຈະເປັນເຂດຂອງເຮົາ ຫຼືວ່າເຂດອັນນີ້ ອາຊີບຂອງຜູ້ຍິງນະນີ້ ຍາມເຂົາເຈົ້າກັບຕອນເຢັນນີ້ ເຂົາເຈົ້າມັກເອົາເມືອຟືນນີ້ນະ. ຟ້າຢູ່ເຂດນີ້ ເຂົາເຈົ້າຈະບໍ່ໄດ້ໃຊ້ຖ່ານເດ້ ເຂົາເຈົ້າໃຊ້ຟືນນີ້ດັງໄຟ ເຮັດອາຫານການກິນອີ່ຫຍັງຕ່າງໆ ກະຟືນນີ້ເປັນສິ່ງທີ່ສຳຄັນນະ. ນີ້ຈະເປັນໄມ້ ໄມ້ຢາງໂບງທີ່ເຂົາເຈົ້າຂູດອັນນັ້ນເປືອກຂອງມັນແລ້ວນະ. ນີ້ເຂົາເຈົ້າກໍຈະເອົາໄວ້ເຮັດຟືນນະ ເປືອກກະເຂົາເຈົ້າຂາຍ ແລະແກ່ນຂອງມັນນີ້ເຂົາເຈົ້າເອົາໄວ້ເຮັດຟືນ ເພື່ອດັງຟອກດັງໄຟເຮັດອາຫານການກິນນະ ອັນນີ້. ບັນຊວນ ໂອ້ ໜ້າຮັກຈັງເລີຍ. ລູກບໍ່? ຜູ້ຍິງຜູ້ຊາຍ? ຜູ້ຊາຍ. ໂອ້ ງາມເນາະ ຂາວຄືອີ່ແມ່ເລີຍເນາະ. ຊື່ຈັ່ງໃດ? ທູນ. ຮະ? ທູນ. ທູນ. ໂອ້ ອ້າວ ຄືລູກຄົນຈີນເນາະ. ເອົາ ໂອ້ ນາຍພຣານ ຕໍ່ເປາະ ຮະ ໄປໃສ່ກັບດັກໜູ. ໂອ້ ເຄີຍໄດ້ບໍ່? ກຳລັງໄປໃສ່ກັບດັກໜູໄດ໋. ໂອ້ ນາຍພານໃຫຍ່ໃນໝູ່ບ້ານນີ້ໄດ໋ທຸກຄົນ. ມັນຊວນໃຫ້ມາ. ໂອ້ ເປັນກະຈັດລໍ ເປັນຊາກ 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 ເປັນກລໍ ຊາກ ຊາກຕະໄມງ່າຍ. ມາຕະໄມອິດ ມາອິດຂາຍຊາກເນາະ ມາຕະໄມອິດນະ. ປວນລອງເນາະ. ໂອ້ ງະອິດປາງອິດ ງະອິດອະເຊາະ. ໂອ້ ໂອ້ ເອົາທຸກຄົນ ນີ້ກະເອື້ອຍເພິ່ນກະອັນນັ້ນ ຢາກໄປສີເຂົ້າໄດ໋ ຕາມອັນໂຮງສີໃນຊົນນະບົດນະ. ນີ້ເຮົາຖາມວ່າອັນເພິ່ນຈະຕຳບໍ່ ເພິ່ນວ່າຫັ້ນບໍ່ໄດ້ຕຳ ສີຕາມໂຮງສີນ້ອຍໃນຊົນນະບົດນີ້. ນີ້ເຂົາເຈົ້າເອົາຄ່ານີ້ໄດ໋ ເຂົາເຈົ້າຈະບໍ່ເອົາເງິນກໍເອົາເຂົ້າ ແຕ່ສີ່ປ໋ອງນີ້ ໝົດນີ້ສີ່ປ໋ອງເນາະ. ປວນລອງເລີຍ. ໂອ້ ເອົາ ເອົາ ຖ້າເຂົາເຈົ້າເອົາຫຼາຍນີ້ ກໍບໍ່ມີໃຜໄປສີໄດ໋ ຕ້ອງເອົາໜ້ອຍແບບນີ້ແຫຼະທຸກຄົນ. ງະອິດ ງະອິດຕຸປາລຕື້ຫຍັງເລີຍ ອະລັງອິດຕະກ່ອນ ຕະບ່າວ. ໂອ້ ເອົາ ເອົາ ທຸກຄົນ ຢູ່ໃນເຂດ ກິນຫຍັງ ອີຫຍັງ ອີຫຍັງຕະບ່າວເລີຍ. ແຕ່ແຮ່ຕະປາລ ງະອິດນະ ຕະປາລມະລອງ. ເອົາ ອັນນີ້ເຂົາເຈົ້າຫັ້ນກະສີຢູ່ໃນໂຮງສີໃນຊົນນະບົດຄືກັນໄດ໋ ເປັນໂຮງສີນ້ອຍນະທຸກຄົນ. ແຕ່ວ່າເວລາເຂົາເຈົ້າສີເຂົ້ານີ້ ເຂົາເຈົ້າຈະເອົາເປັນສອບໄດ໋ ເຂົາເຈົ້າບໍ່ໄດ້ເອົາເປັນຄົກ. ແຕ່ວ່າຢູ່ເຂດເຮົານີ້ ເຮົາຈະເອົາຄົກ ຄົກລະປ໋ອງນະ. ແຕ່ວ່າຢູ່ເຂດນີ້ເຂົາເຈົ້າເອົາເປັນກະສອບນະ ກະສອບສີ່ປ໋ອງນະ. ນີ້ ດີ. ບ້ານສວນ. ບ້ານສວນ. ໂອ້ ຂາຍເຄື່ອງເນາະ. ໄດ້ເທົ່າໃດແລ້ວມື້ນີ້ກຳໄລ? ປະຈຳປະນາຍແກ. ອັນນີ້ມາບົນກຳໄລເບິ່ງເກ ນີ້ບົນກຳໄລ ມາບົນເລີຍ. ເອົາເຄື່ອງມາແຕ່ໃສມາຂາຍນີ້? ແຕ່ມາເຄື່ອງອີກນະ ແຕ່ເມືອງ ແຕ່ສວນ ແຕ່ຢວນ. ໃຜແຫຼະໄປຊື້ນອກອີກ? ໄກກັນ. ໄກກັນ. ໃສລະ ຜູ້ໃດ ມີບໍ່? ບໍ່ ອັນບໍ່ទូເມືອງ ទូກີ ທູອາປາວ ອັນໂປ ໂອ້ ບໍ່ຮອກ. ອັນນີ້ຈະເປັນເຄື່ອງອາຫານໃນຊົນນະບົດ ເຂົາເຈົ້າເອົາເຄື່ອງຂອງນີ້ ເຂົາເຈົ້າເອົາມາແຕ່ຫວຽດເດ້ທຸກຄົນ ສ່ວນຫຼາຍໄດ໋. ແຕ່ເມືອງຫວຽດ ຢ່າໄປແຕ່ເມືອງ ກິນນົມຫືດແຕ່ເມືອງ. ຢາສູບແມ່ນເອົາແຕ່ເມືອງສະໝວຍເນາະ. ແຕ່ວ່າສິ່ງອື່ນແມ່ນໄປເອົາແຕ່ຫວຽດ. ເຂົ້າໄປຣີວິວຮ້ານໄດ້ບໍ່? ແຕ່ຫວຽດແນ່ ແຕ່ກະໂປະແຊະກ້ອຍຫ້າງໃໝ່ເລືອກເລີຍ ກ້ອຍ. ໂອເຄ ດີມາກເລີຍຄັບ. ເອົາໄປເບິ່ງສິ່ງຂອງທີ່ເຂົາເຈົ້າມາຂາຍມີຫຍັງແດ່ນະທຸກຄົນ. ນີ້ຈະເປັນຂະໜົມນະ ອັນນີ້ກໍຈະເປັນຂະໜົມມາຈາກປະເທດຫວຽດນາມໄດ໋. ນີ້ ແລະຈະມີໄວໆນະ ຖ້າເປັນພາສາຂອງຫວຽດນາມເອີ້ນວ່າໂກໂກມີນະ. ນີ້ເປັນມີມາຈາກປະເທດຫວຽດນາມໄດ໋. ນີ້ ມີນ້ຳຫອກນ້ຳຫວານ ນີ້ກໍຈະ ໂອ້ ອັນນີ້ ອ້າວ ກະທິງແດງໄທເດ້ນີ້. ໂອ້ ຕາມຊົນນະບົດນີ້ເຂົາເຈົ້າຂາຍສິນຄ້າໄທກໍມີນຳໄດ໋. ໂອ້ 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 ເອົາທຸກຄົນ ນີ້ ປາໂທ້ ນີ້ ອ້າວ ນີ້ກໍຈະເປັນເຫຼັກຕອກຊອຍໄດ໋. ໂອ້ ໝູ່ບ້ານອັນນີ້ ເວລາເຂົາເຈົ້າເຂົ້າປ່າເຂົ້າດົງ ເຂົາເຈົ້າແມ່ນຈະໄປເຂົ້າພູຕົວນັ້ນນະ ໄປຫາອາຫານການກິນ ບໍ່ວ່າໄປອັນນັ້ນ ຍິງກະຮອກ ກະແຕຫຍັງຕ່າງໆ ກໍແມ່ນພູຕົວນີ້ແຫຼະ. ຟາກເບື້ອງນັ້ນເຂົາເຈົ້າເອີ້ນວ່າພູປະລະຍວມ ແຕ່ວ່າຟາກເບື້ອງນີ້ເຮົາບໍ່ຮູ້ວ່າເຂົາເຈົ້າເອີ້ນວ່າພູອີ່ຫຍັງນະ. ໂອ້ ມີຂາຍເຄື່ອງ ໂອ້ ມີຮ້ານແປງລົດໄດ໋. ໂອ້ ນີ້ ຮ້ານແປງລົດໃນຊົນນະບົດ. ໂອ້ ເປັນຮ້ານໃຫຍ່ໄດ໋ທຸກຄົນ. ສິນຄ້າຫຍັງຕ່າງໆ ເຂົາເຈົ້າມາເອົາຈາກປະເທດຫວຽດນາມໝົດ. ໄອ້ຍາຕະວ່າໄມ້ເລິງກະຍາຕັນໂດເລີ ໄມ້ລະຍາຕະເລີ. ໂອ້ ເອົາ ເປັນຮ້ານໃຫຍ່ໄດ໋ທຸກຄົນ ໃນຊົນນະບົດ ທັງແປງຈັກເລີຍໄດ໋. ບໍ່ແມ່ນວ່າມີແຕ່ວ່າສ້ອມແປງຂ້າງນອກນະ ທັງຢູ່ຈັກໃນກະເພິ່ນກະສາມາດແປງໄດ້ນະ. ນີ້ມາແຊທຸກລຸ້ນຫຼັງເລີຍ. ໂອ້ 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 ສະແດງວ່າຮ້ານໃຫຍ່ໄດ໋ ສາມາດແປງຈັກທຸກລຸ້ນ ວ່າຈັກນ້ອຍຈັກໃຫຍ່ແປງໝົດ. ໂອ້ ໝູ່ບ້ານນີ້ບໍ່ແມ່ນທຳມະດາເດ້ ທັງມີຮ້ານເສີມສວຍນຳ. ນີ້ຈະເປັນຮ້ານເສີມສວຍເໝາະກັບພວກຜູ້ຍິງໃນເຂດນີ້ນະ. ເຂົາເຈົ້າຈະບໍ່ໄດ້ຂຶ້ນເມືອງແລ້ວ ບໍ່ໄດ້ລົງຫວຽດນະ. ຢູ່ນີ້ກໍມີເຂົາເຈົ້າເປັນຮ້ານເສີມສວຍໄດ໋. ນີ້ມາ Chol yang na, po ko sa yaw we ai do lai. Tama. No, bai mot. Am lơm. ມາລຸງອັນ Ui, mai lang am chu, pan lang ki, po lang. ໂອເຄ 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 ໄດ້ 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 ໄດ້. ຍິນດີ ຍິນດີ. Po, po lang. ໂອເຄ ປັນອັນກໍໄມ້ ປັນອັນໄວ້ ເລືອກໄມ້ ໄມ້ໄວ້ຫອຍເນາະ. ເລືອກ. ໃສລະຜູ້ສາວຢູ່ນີ້ ເຫັນວ່າຜູ້ສາວບາງຢ່າງ ເຂົາເຈົ້າໜີໝົດເນາະ. ໂອ້ ນ້ຳທີ່ເຂົາເຈົ້າເຈາະຫັ້ນ ເຂົາເຈົ້າເຈາະຈາກພື້ນດິນນະ. ຢູ່ນີ້ກໍໜ້າຈະບໍ່ມີຄືກັນ ອັນນັ້ນ ນ້ຳຫ້ວຍໄດ໋ທຸກຄົນ ເພາະວ່າເຂົາເຈົ້າເປັນນ້ຳລວມບໍ່? ເຫັນບໍ່ ແກເດາະສ່ວນຕົວນະ ໄມ້ຫຼັງເດາະລວມ ເດາະສ່ວນຕົວ ເດາະລວມເອາະຕັນນະ. ມາເຈາະເລີຍ. ວິມາ ຄືບໍ່ບັງໃຫ້ເຈາະໂນເລີຍບອນ ຄືບໍ່ບັງໃຫ້ເຈາະເດາະໂນເລີຍບອນ. ເອົາເສຍບັງໃຫ້ບອນເຈາະ. ໂອ້ ເອົາ ແຕ່ວ່າຄັນຄືງ່າຍ ພວກຍຶດ ງ່າຍພວກຍຶດເດາະ ຄືຕົວມາແຕ່ມັນໄປຍຶດແວ່ນເດາະ ງ່າຍເດາະບອນເດາະ ເດາະຕະຣຽບ ເດາະເຊາະຕິ ເດາະເຊາະຕິ. ໂອ້ ຢອງແຕ່ເດາະສາກຢອງ ຢອງເອີຍ. ໂອ້ ມາໝູໄກ່ ທຸກຄົນ ນີ້ຈະເປັນໝູ່ບ້ານນີ້ ນ້ຳລວມມັນບໍ່ມີໃດ ມີແຕ່ວ່າຕ້ອງລົງຫ້ວຍຕາຣຽບ ແລະຫ້ວຍຟາກເບື້ອງນັ້ນ ແລະຫ້ວຍຟາກເບື້ອງນີ້ ສອງຫ້ວຍ ແຕ່ວ່າມັນໄກກັນໃດ ບໍ່ແມ່ນວ່າຕິດກັນ. ແຕ່ວ່າຫ້ວຍສອງຟາກບາງນັ້ນກະມັກຈະບົກໄດ ແຕ່ເວລາອັນນັ້ນນະ ອາກາດແລ້ງເຮົາກະ ເຂົາເຈົ້າມັກລົງໄປອັນນັ້ນ ເອົານ້ຳຫ້ວຍຕາຣຽບຫັ້ນ. ແຕ່ວ່າສຳລັບພວກທີ່ມີນ້ຳສ່ວນຕົວນີ້ ມັນກະ ເຂົາເຈົ້າບໍ່ກັງວົນເລີຍນະ. ນີ້ກໍຈະເປັນນ້ຳທີ່ເຂົາເຈົ້າເຈາະ. ເທົ່າໃດລະເຂົາເຈົ້າເຈາະນ້ຳຢູ່ນີ້ຫັ້ນ? ທົ່າໃດມູນຄ່າ? ຈັກລ້ານ? 25 ລ້ານ. 25 ລ້ານ. ຖືກຈັກແມັດຫັ້ນເຂົາເຈາະລົງດິນ? ມະຫາ 50 55 ແມັດ. 55 ແມັດ. ໂອ້ 25 ລ້ານເນາະ. ໂອ້ ໂອ້ ນີ້ມາ ເວລາງ່ອຍກີ້ກ້ອຍອັບຕັບເລີຍ. ອັບເພິ່ນໂຍນອັນໂວຍອັນ. ໂອ້ ເວລາເຂົາເຈົ້າກິນນ້ຳອັນນີ້ຕ້ອງຕົ້ມໃຫ້ມັນຮ້ອນອີ່ຫຼີເດ້ທຸກຄົນ ເພື່ອຫັ້ນທຳລາຍອັນນັ້ນພະຍາດອັນນັ້ນຈາກພື້ນດິນນະ. ຖ້າເຮົາບໍ່ຕົ້ມນັ້ນ ອັນຕະລາຍສຸດໆເລີຍໄດ໋. ເອົາ ບັນຍາກາດເໝາະອີ່ຫຼີ. ຊາວບ້ານ ເຮົາໄດ້ເຫັນຊາວບ້ານກັບແຕ່ສວນແຕ່ໄຮ່ເດ້ທຸກຄົນ. ໝູ່ບ້ານອັນນີ້ກໍຈະເປັນໝູ່ບ້ານທີ່ຕິດກັບຊາຍແດນແມ່ນບໍ່? ຕິດກັບຊາຍແດນຫວຽດນາມ. ເວລາໄປຊື້ເຄື່ອງຂອງແມ່ນໄປຊື້ຢູ່ທີ່ຫວຽດນາມ. ມາຕູຫວຽດນາມ. ໂອ້ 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 ແຕ່ນີ້ໄປຫາຫວຽດນາມນີ້ຈັກກິໂລແມັດ? ອັນນັ້ນຮອດຊາຍແດນພຸ້ນໃດ໋ ບໍ່ແມ່ນວ່າເຂົ້າໄປເລິກ ບໍ່ແມ່ນວ່າ ສົມມຸດວ່າຮອດຊາຍແດນຫັ້ນ ແຖວຊາຍແດນ 5 ຫຼັກ. 5 ຫຼັກ. ສະແດງວ່າບາງຄົນເຂົາເຈົ້າທ່ຽວໄດ໋. ເໝາະທີ່ເຂົາເຈົ້າມັກທ່ຽວນະທຸກຄົນນະ. ເອົາທຸກຄົນ ອັນນີ້ກໍຈະສຳລັບອັນໝູ່ບ້ານອາເມິນນະ ຫຼືວ່າໝູ່ບ້ານແຕຣນະທຸກຄົນ ທີ່ວ່າເຮົາເອີ້ນວ່າອາເມິນ ຫຼືວ່າແຕຣກໍວ່າໄດ້ ແຕ່ວ່າແຕຣກໍຈະເປັນຟາກນີ້ນະ ກຸ່ມນີ້ຈະເປັນກຸ່ມແຕຣ ແຕ່ອາເມິນນີ້ເຮົາຫັ້ນແມ່ນຟາກເບື້ອງນັ້ນນະ ແຕ່ວ່າໃນບ້ານນີ້ເຂົາເຈົ້າລວມກັນນະ. ໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ຕິດຊາຍແດນນະທຸກຄົນ ແລະການດຳເນີນຊີວິດຂອງເຂົາເຈົ້າກໍສ່ວນຫຼາຍເຂົາເຈົ້າຈະເຮັດມັນ ແລະການເຊື່ອຖືໃນໝູ່ບ້ານນີ້ກໍຈະເປັນບາງຄອບຄົວກໍຍັງເຊື່ອຖືແບບປະເພນີດັ້ງເດີມ ກໍຄືແບບວ່າເຂົາເຈົ້າເຊື່ອຖືຜີ ຜີປູ່ຍ່າຕາຍາຍຂອງເຮົາ ຫຼືຜີບັນພະບຸລຸດນະ. ແລະວ່າເຂົາເຈົ້າດຳເນີນຊີວິດນີ້ ເວລາເຂົາເຈົ້າໄປຊື້ເຄື່ອງຂອງຫັ້ນນະ ເຂົາເຈົ້າມັກຈະໄປຊື້ທີ່ປະເທດຫວຽດນາມ ເພາະວ່າມັນໃກ້ເດ້ທຸກຄົນ. ເຖິງວ່າໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ຂຶ້ນກັບເມືອງສະໝວຍ ແຂວງສາລະວັນ ແຕ່ວ່າໃກ້ຊາຍແດນນີ້ ເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງຕ່າງໆນີ້ ເຂົາເຈົ້າລົງໄປຊື້ທີ່ປະເທດຫວຽດນາມໝົດນະ ໝູ່ບ້ານນີ້ນະ. ອັນນີ້ກໍຈະເປັນໝູ່ບ້ານກຸ່ມແຕຣນະທຸກຄົນ ຕາມພາສາທ້ອງຖິ່ນເຂົາເຈົ້າເອີ້ນນະ. ແຕ່ວ່າຕາມປ້າຍທີ່ເຂົາເຈົ້າຂຽນອັນປ້າຍໝູ່ບ້ານນີ້ກໍຈະເປັນບ້ານອາເມັນນະ. ຖ້າເຮົາຖາມວ່າບ້ານອາເມັນຢູ່ໃສ ບ້ານແຕຣຢູ່ໃສ ກໍເຂົາເຈົ້າຮູ້ນະທຸກຄົນນະ. ເອົາ ສຳລັບ EP ນີ້ເຮົາກໍຢາກຝາກໃຫ້ທຸກຄົນກໍສ່ຳນີ້ແຫຼະທຸກຄົນ ໄປເຈີ EP ຕໍ່ໄປເດີ. ເອົາ ລາກ່ອນ.